ໂດຍ. ຢ້ານຝົນຕົກແລ້ວມັນ ຈັ່ງໃດຄືເຫັນໄປແບກສັງກະສີລົງທາງໃຕ້ອັນນີ້ບໍ່? ແມ່ນແລ້ວ. ເອົາມຸງຫຍັງໂຕນີ້ຫະ? ອັນນີ້ຫະ? ໂອ້ຍ ອັນມຸງຄອກ ອັນກອກນ້ຳນ້ອງດາວ. ອໍ ອາດຊິມຸງກອກນ້ຳບໍ່ດຽວນີ້? ແມ່ນແລ້ວ. ຢູ່ໃສຊະນ້ອງດາວເພິ່ນ? ຄືວ່າບໍ່ເຫັນເພິ່ນ? ກ່ຽວເຂົ້າໃດ໋. ກ່ຽວເຂົ້າບໍ່? ກ່ຽວເຂົ້າແລ້ວ. ວານນີ້ກໍໄປ. ມື້ໃດອັນມຸງລະຊວນຂ້ອຍແດ່ເດີ. ຂ້ອຍກໍຢາກເຂົ້າໄປຖ່າຍຄລິບ. ເຫັນ FC ທາງຂ້ອຍເພິ່ນນັ້ນເມ້ນມາຢູ່ໃຫ້ໄປຖ່າຍຄລິບຢູ່. ມຸງພ້ອມ ຖ່າຍຄລິບໄປພ້ອມເນາະ. ຢູ່ເຮືອນນ້ອງດາວເພິ່ນໃຫ້ເຂົ້າໄປອັບເດດຢູ່ພີ່ນ້ອງເອີຍ. ນັ້ນແຫຼະ ເຫັນ FC ເພິ່ນວ່າ ໂອ້ຍ ໄປຖ່າຍໃຫ້ເບິ່ງແດ່ເດີວ່າ. ເບິ່ງຕົວນີ້ກໍໄດ້. ຜູ້ໂທກໍມີ. ຂ້ອຍກໍໄດ້ບໍ່ຈັກຄຳຊິວ່າແລ້ວ ຂ້ອຍກໍໄດ້. ຊິໄປມຸງຂອງນ້ອງດາວເພິ່ນແລ້ວນີ້. ຜູ້ FC ເພິ່ນຮັກເພິ່ນແພງນ້ອງດາວຫັ້ນແຫຼະ. ແມ່ນ. ເພິ່ນຄຸມໃຫ້ນ້ອງຫຼ້າໄປຖ່າຍ ນ້ອງຫຼ້າກໍຢາກຖ່າຍໃນໃຈກໍໄດ້. ເພິ່ນກໍເນາະ. ແນວໃດເພິ່ນບັດນີ້ແຫຼະພີ່ນ້ອງເອີຍ ເພິ່ນບໍ່ໄດ້ຄ່ອຍຢູ່ຊ່ວງນີ້ ກ່ຽວເຂົ້າກ່ຽວນ້ຳນະ. ຮະ? ສະບາຍດີບໍ່? ອັນນັ້ນແຫຼະລະວ່າ ອັນບອກຜູ້ຊ່ວຍ ມື້ໃດເຮັດວຽກລະຊວນນ້ອງຫຼ້າໄປນຳຫັ້ນນະ. ມາ ໄປຕວດນຳກັນ ແລ້ວແຫຼະພີ່ນ້ອງເອີຍ ຄັນໄດແບ້ເນາະ ຮຽບຮ້ອຍ ຕັດອອກບາດນີ້ ເສັດບາດນີ້ ເອົາໄປຕັດໄດ້ບໍ່? ນີ້ເນາະ. ຕັດຄຽງເລີຍ ເລີຍ. ນີ້ເລີຍບໍ່? ອັນນີ້ເລີຍບໍ່? ຕັດໄກ່ເຂົາຈັກຕົວນີ້ເນາະ. ອັນນີ້ບາດ ພໍເນາະ. ເອົາລະ ຕອກເຕັມເລີຍ. ຕອກເຕັມເລີຍ. ຕົວນີ້ໃສ່ເນາະ. ລູກໂປ່ງນີ້. ຮະ? ໃສ່ຕົວນີ້ເນາະ. ມາ ພີ່ນ້ອງເອີຍ ເອົາບໍ່? ພໍລະ ໄດ້ເນາະ. ຮ້ອຍເນາະ ບາດນີ້ໄດ້ແບ້ເນາະ. ຕັດບໍ່ພໍຕົວນັ້ນບໍ່? ໄມ້ຕົວສີກະເດຕົວນັ້ນ. ຕັດນີ້ແຫຼະ ນີ້ ຕັດແລ້ວ ຕັດງາມ ອອກແລ້ວເນາະ. ອໍ ບາດນີ້ຮຽບຮ້ອຍ. ເຮັດເລີຍ. ອາຫານມື້ນີ້ ມາພີ່ນ້ອງເອີຍ ແຕ່ວ່າພ້ອມແລ້ວ ພີ່ນ້ອງໄປຊື້ເອົາ ຊິເຮັດລາບໄກ່ບໍ່ມື້ນີ້? ແມ່ນ ໂອ້ ຊິເຮັດລາບໄກ່ພີ່ນ້ອງເອີຍ ຕອນທ່ຽງນີ້. ມາ ດຽວມາລອງເບິ່ງຄັນໄດແບ້ກ່ອນ. ອຶບ ນີ້ເດ້ ປາໂຕ ນີ້ ຕອນນີ້ຄົນຂຶ້ນກ່ອນພີ່ນ້ອງເອີຍ ຄົນຂຶ້ນກ່ອນຕອນນີ້. ນີ້ເດ້ ບັນຍາກາດເທິງໆ ປາໂຕ ນີ້ ຄັກແລ້ວພີ່ນ້ອງເອີຍ ອັບເດດຣີວິວເບິ່ງ. ນີ້ ປາໂຕ ຫັນທາງມາທາງນີ້ກັນນີ້ ໜອງສະພີ່ນ້ອງເອີຍ. ໂອ້ ໂອ້ຍ ສຸດເທົ່ານັ້ນເນາະ. ມາພີ່ນ້ອງເອີຍ ລົງເບິ່ງດູ. ເອີ ຊີ້ແຮເນາະ. ໂຕ ຄັກແລ້ວພີ່ນ້ອງເອີຍ ຄັກແລ້ວ ຄັກແລ້ວ ຄັກແລ້ວ. ນີ້ເດ້ ຄັກແນ່ດີເນາະ ບາດນີ້ຄັນໄດເນາະ. ສຸດຍອດພີ່ນ້ອງເອີຍ ພໍດີສ່ຳນີ້ ພໍແຕ່ແບ້ເຫັນມັນກໍຈະຂຶ້ນແລ້ວສ່ຳນີ້ເນາະ. ໄປພີ່ນ້ອງເອີຍ ໄປເບິ່ງວຽກຕໍ່ບາດນີ້ເນາະ. ຈັ່ງໃດກໍມາຕໍ່ກັນ EP 2 ພີ່ນ້ອງເອີຍ. ດຶງສາຍໄຟກັບບາດນີ້ ຮຽບຮ້ອຍແລ້ວ. ເຫຼືອແຕ່ຕົວນີ້ແຫຼະພີ່ນ້ອງ ອັນເລັກນ້ອຍເນາະ ນ້ອງຫຼ້າກໍໄດ້. ຂໍໂທດຂໍອະໄພພີ່ນ້ອງເອີຍ ມັນແດດແຮງໂພດ. ສ່ຳນີ້ຍັງເຫື່ອແຕກເຫື່ອແຕນເລີຍ. ໄປພີ່ນ້ອງເອີຍ ເກັບສາຍຟືນສາຍໄຟກັບກ່ອນບາດນີ້. ແກກມືເຮືອນນ້ອງເຂີຍທອງພຸ້ນແຫຼະ. ໂອ້ຍ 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 ຊິລົ້ມແລ້ວ. ຊິລົ້ມແລ້ວພີ່ນ້ອງເອີຍ. ບັນຍາກາດແດດໂພດເນາະ. ຂາໃໝ່ບໍ່? ພີ່ນ້ອງເອີຍ ເຂົ້າເບິ່ງຂ້າງໃນກ່ອນ. ທາງພີ້ພັກທ່ຽງແລ້ວບໍ່? ນີ້ໃກ້ຊິພັກທ່ຽງແລ້ວໄດ໋ພີ່ນ້ອງເນາະ. 12 ໂມງແລ້ວ. ໂອ້ ຫຼາຍລະ ຫຼາຍເຕີບລະພີ່ນ້ອງເອີຍ. ທາງພີ້ກໍໄດ້ເນາະ. ເບິດປູນແລ້ວບໍ່ນ້ອງເຂີຍທອງ? ຍັງ. ປູນຍັງຫຼາຍແທ້. ໃສ່ພີ່ນ້ອງເອີຍ ໂອ້ ຫຼາຍເຕີບ. ເປັນຈັ່ງໃດ? ປູນຈາງບໍ່? ໃຜປະສົມ? ປະໂມ? ຈຸດທ້າຍ ທ້າຍຢູ່ລຸ່ມ. ອໍ ປຸດແລ້ວພີ່ນ້ອງເອີຍ. ອົດເອົາອີກໜ້ອຍກໍເບິດ ເຫຼືອໜ້ອຍໜຶ່ງ ປະມານສອງສາມຄູ່ກໍເບິດແຫຼະພີ່ນ້ອງເອີຍ. ຍັງບໍ່ຫຼາຍປານໃດ ໄດ້ຕິດຢູ່ແຜ່ນສອງແຜ່ນເນາະ ແຜ່ນສອງແຜ່ນກໍເບິດແຫຼະ. ໄປ ດຽວໄປເບິ່ງເຮືອນຜູ້ຊ່ວຍກ່ອນພີ່ນ້ອງເອີຍ ໄປອັບເດດເບິ່ງກ່ອນເນາະ ເປັນຈັ່ງໃດມື້ນີ້ ເຮັດວຽກຢູ່ບໍ່? ມື້ວານນີ້ກໍບໍ່ໄດ້ຖ່າຍພີ່ນ້ອງເອີຍ ນ້ອງຫຼ້າກໍໄດ້ ເຮືອນເຈົ້າຂອງກໍຍັງບໍ່ໄດ້ຖ່າຍເດີ ມື້ວານນີ້ຢູ່ເຮັດວຽກເບິດມື້ເນາະ. ຈັ່ງໃດເນາະ ມີຄົນຢູ່ບໍ່? ຖ່າຍຄລິບໄດ້ ເຮັດອີ່ຫຍັງ? ເຂົ້າມາແບບກະທັນຫັນເດ້ພີ່ນ້ອງ ມື້ນີ້ເນາະ ເຫັນໄປຈັບພອຍກວາດປັດເຮືອນຢູ່. ໄປ ພີ່ນ້ອງເອີຍເນາະ ທີ່ໂຕ ມາເບິ່ງກ່ອນເນາະ ນ້ອງຫຼ້າກໍໄດ້ອະນາໄມຄອກແບ້ ພີ່ນ້ອງເອີຍ ແລ້ວກໍມາເບິ່ງເຮືອນເພິ່ນກ່ອນ. ອະນາໄມຄອກແບ້. ອະນາໄມຄອກແບ້ ຂ້ອຍກໍໄດ້ເຮັດຄັນໄດແບ້ ຈັ່ງຜູ້ໃດ ອ້າຍໄມ້ນີ້ແຫຼະ ຫາກັນແລ້ວນີ້ ຄັນໄດແບ້ກໍໄດ້ ຕັ້ງຕອກຕັ້ງເສົາ. ໂຕ ເອົາໄມ້ຂຶ້ນບໍ່? ເອົາໄມ້ຂຶ້ນ. ໂອ້ ເອົາ ສະບາຍດີຊ່າງພຸດ ພີ່ນ້ອງເອີຍ. ຄັບຜົມ. ເຈົ້າພາມິນເນາະ. ພາມິນ. ໂອ້ຍ ພີ່ນ້ອງເອີຍເນາະ. ເກັບໄມ້ເກັບ ທຳຄວາມສະອາດໄປນຳລະ. ໂດຍ. ຢ້ານຝົນຕົກແລ້ວມັນ ຈັ່ງໃດຄືເຫັນໄປແບກສັງກະສີລົງທາງໃຕ້ອັນນີ້ບໍ່? ແມ່ນແລ້ວ. ເອົາມຸງຫຍັງໂຕນີ້ຫະ? ອັນນີ້ຫະ? ໂອ້ຍ ອັນມຸງຄອກ ອັນກອກນ້ຳນ້ອງດາວ. ອໍ ອາດຊິມຸງກອກນ້ຳບໍ່ດຽວນີ້? ແມ່ນ. ຢູ່ໃສຊະນ້ອງດາວເພິ່ນ? ຄືວ່າບໍ່ເຫັນເພິ່ນ? ໄປກ່ຽວເຂົ້າ ກ່ຽວເຂົ້າໃດ໋. ກ່ຽວເຂົ້າບໍ່? ກ່ຽວເຂົ້າແລ້ວ. ວານນີ້ກໍໄປ. ມື້ໃດອັນມຸງລະຊວນຂ້ອຍແດ່ເດີ ຂ້ອຍກໍຢາກເຂົ້າໄປຖ່າຍຄລິບ. ເຫັນ FC ທາງຂ້ອຍເພິ່ນນັ້ນເມ້ນມາຢູ່ ໃຫ້ໄປຖ່າຍຄລິບຢູ່. ມຸງພ້ອມ ຖ່າຍຄລິບໄປພ້ອມເນາະ. ຢູ່ເຮືອນນ້ອງດາວເພິ່ນໃຫ້ເຂົ້າໄປອັບເດດຢູ່ ພີ່ນ້ອງເອີຍ. ນັ້ນແຫຼະ ເຫັນ FC ເພິ່ນວ່າ ໂອ້ຍ ໄປຖ່າຍໃຫ້ເບິ່ງແດ່ເດີວ່າ. ອັນເບິ່ງຕົວນີ້ກໍໄດ້ ຜູ້ໂທກໍມີ ຂ້ອຍກໍໄດ້ບໍ່ຈັກຄຳຊິວ່າແລ້ວ ຂ້ອຍກໍໄດ້. ຊິໄປມຸງຂອງນ້ອງດາວເພິ່ນແລ້ວນີ້. ຜູ້ FC ຜູ້ເພິ່ນຮັກເພິ່ນແພງນ້ອງດາວຫັ້ນແຫຼະ. ແມ່ນ. ເພິ່ນ ເນາະ ຄຸມໃຫ້ນ້ອງຫຼ້າໄປຖ່າຍ ນ້ອງຫຼ້າກໍຢາກຖ່າຍໃນໃຈກໍໄດ້. ເພິ່ນກໍເນາະ ແນວໃດເພິ່ນ ບັດນີ້ແຫຼະ ພີ່ນ້ອງເອີຍ ເພິ່ນບໍ່ໄດ້ຄ່ອຍຢູ່ຊ່ວງນີ້ ກ່ຽວເຂົ້າກ່ຽວນ້ຳນະ. ຮະ? ສະບາຍດີບໍ່? ອັນນັ້ນແຫຼະລະວ່າ ອັນບອກຜູ້ຊ່ວຍ ມື້ໃດເຮັດວຽກລະຊວນນ້ອງຫຼ້າໄປນຳ. ໂອ້ຍ ກໍບໍ່ໄດ້ ຫັ້ນນະ ໃຫ້ອະນາໄມຊ່ອຍ. ກໍເກັບແຖວນີ້ແຫຼະນີ້. ສະບາຍດີ. ສະບາຍດີຜູ້ຊ່ວຍ. ໂດຍ. ຈັ່ງໃດຖ່າຍໄດ້ຢູ່ລະວະ? ຮະ? ຢູ່ເຮືອນນ້ອງດາວຫຍັງກໍໄດ້. ໄດ້ ໄດ້ເນາະ. ນ້ຳກ່ອນ ເຮັດນ້ຳກ່ອນ ມຸງກອງນອກກອງນ້ຳ. ອັນນັ້ນແຫຼະ ຍັງວ່າມື້ໃດທີ່ມີວຽກລະຊວນຂ້ອຍແດ່ ເຫັນວ່າກໍໄດ້. ແມ່ນ. ມື້ນັ້ນເຮັດຕຽງກໍບໍ່ຊວນຂ້ອຍເລີຍນີ້. ຂ້ອຍກໍຢາກໃຫ້ ໂອ້ ເນາະ. ຂ້ອຍບໍ່ຢູ່ບໍ່ມື້ນັ້ນ ຂ້ອຍໄປໃສວະ? ຂ້ອຍກໍຄິດຮອດເພິ່ນຢູ່ ແມ່ FC ທັງຫຼາຍຫັ້ນແຫຼະ. ຮະ? ຈະໄປເອົາອັນງົວຫຍັງຂຶ້ນບ້ານ. ແມ່ນແລ້ວເນາະ. ຂ້ອຍອອກໄປນາເນາະມື້ນັ້ນຫາ. ແມ່ນ. ຂ້ອຍເອົາງົວຂຶ້ນລົດໄຖ ພີ່ນ້ອງເອີຍ. ອັນນີ້ຄິດຮອດເພິ່ນຄືກັນ ແມ່ FC ທັງຫຼາຍ ເນາະ. ເຫັນດົນແລ້ວຄິດຮອດ ເພິ່ນນັ້ນຄິດຮອດຄູ່ຄົນໄດ໋ ເພິ່ນກໍໄດ້ ນ້ອງຫຼ້າກໍໄດ້ ກໍໄດ້ ພີ່ນ້ອງເອີຍ. ອັນນີ້ກໍຄິດຮອດແມ່ ຜູ້ຊ່ວຍກໍຄິດຮອດແມ່ FC ຄູ່ຄົນຄືກັນ. ໂດຍ ເຫັນເພິ່ນຄອມເມັນ ເພິ່ນໂທມາອີກໄດ໋ມື້ຄືນນີ້. ຄິດຮອດ ເພິ່ນໂທມາອັນທາງອັນ ທາງແອັບທາງໄລນະ. ຄັນຢູ່ໃກ້ ຈັ່ງໃດເນາະ ເພິ່ນວ່າ. ຄັນວ່າຄິດຢູ່ໃກ້ໆແຖວບ້ານອັນ ທາງແມ່ກໍເປັນ FC ທາງນ້ອງດາວ ເພິ່ນວ່າ ຢາກໃຫ້ລູກໄປຖ່າຍເບິ່ງແດ່ວ່າເປັນຈັ່ງໃດ ນ້ອງດາວອາການຫາຍດີແລ້ວບໍ່ ເພິ່ນວ່າຫັ້ນນະ. ບໍ່ຕ້ອງຫ່ວງ ກໍຫາຍແລ້ວ. ເພາະວ່າ ເອີຍ ເຂົ້າມາຄົບກັນເນາະ ໄປ ກ່ຽວເຂົ້າກ່ຽວນ້ຳໄດ້ແລ້ວ. ແຂງແຮງແລ້ວເນາະ. ແຂງແຮງ ໄມ່ຕ້ອງຫ່ວງແລ້ວ. ໄຄແນ່ຢູ່ຊະເນາະ. ໄປ ເພາະວ່າອັນທາງນ້ອງດາວກໍຢູ່ກັບຜູ້ຊ່ວຍ ພີ່ນ້ອງ ຜູ້ຊ່ວຍຊ່າງພຸດ ຜູ້ຊ່ວຍຊ່າງພຸດດູແລເນາະ. ທາງນ້ອງດາວເພິ່ນ ພີ່ນ້ອງເອີຍ ກະດູແລນຳກັນນັ້ນແຫຼະ ແລ້ວກະ ຄົນນີ້ແຫຼະ ນ້ອງຈ້ອຍ ນ້ອງດາວ ນ້ອງມາຍ ນ້ອງຫຍັງກໍເບິ່ງນຳກັນນີ້ແຫຼະ. ເບິ່ງນຳກັນ ພີ່ນ້ອງເອີຍ. ແມ່ນ. ລຸງເຮົາກໍຄືກັນແຫຼະ ລຸງໃຫຍ່ເຮົາຄືກັນແຫຼະ ລຸງ ໂດຍ ເກັ່ງ ແຮງ ໂອ້ ລາວແຮງຊາແລ້ວ. ເອົ້າ ເຈັບໄຂ້ໄດ້ພະຍາດ ໄປໂຮງໝໍນຳກັນ ໄປນຳກັນເນາະ. ແມ່ນ. ຄືກັນໝົດ ເບິ່ງແມ່ຜູ້ຄົນນ້ອງຈ້ອຍ ພິເສດ. ໂດຍ ສຳຄັນພິເສດລະກະຄືລຸງຫັ້ນແຫຼະເນາະ ຜູ້ໃຫຍ່. ໂດຍ. ນຳເບິ່ງ ຍັງເປັນຫຍັງລະກະຕິດຕາມໄປນຳ ກາງຄ່ຳກາງຄືນລະກະບອກ. ຂ້ອຍວ່າຂ້ອຍກໍເຂົ້າມາຕອນບັນຍາກາດພັກວຽກເນາະ. ແມ່ນ. 12 ໂມງເລີຍເນາະ. ແມ່ນແລ້ວ. ເອົ້າ ບໍ່ພັກຈະໄດ້ ມັນແດດຮ້ອນ ພີ່ນ້ອງເອີຍ ມັນແດດເນາະ. ເຈົ້າພຸດວ່າຊິຕິດເສົາໄດ້ນ້ອງຫຼ້າ. ຮະ? ຊິຕິດເສົາບໍ່? ໂດຍ. ອັນດິນຈີ່ນີ້ຕິ? ແມ່ນ. ລອງວາງໃຫ້ຂ້ອຍເບິ່ງດູ ຊ່າງພຸດ ເຈົ້າຊິເຮັດລາຍໃດນີ້ ວ່າຊ່າງພຸດ. ວາງເບິ່ງດູຊ່າງພຸດ. ວາງໃຫ້ແມ່ FC ເພິ່ນເບິ່ງດູ ຂ້ອຍກໍຢາກເບິ່ງຄືກັນເດ້ນີ້. ເອົາມາກະຖິນນີ້ ສູດມັນເປັນແນວໃດ ສູດມັນ? ບໍ່ແມ່ນໃຫ້ກະຖິນ ກະຖິນລູກນ້ອງໝາຍ ມາຫຼິ້ນລູກນ້ອງໝາຍ ແລ້ວເພິ່ນກິນ. ນ້ອງຫຍັງ ນ້ອງນິວບໍ່? ນ້ອງນິວ. ໂອ້ ນິວ. ໃຄຢູ່ດອກ ນ້ອງນິວລະກໍໄດ້ ພີ່ນ້ອງເອີຍ. ໃຫ້ຜູ້ເຖົ້າແກະ ເອົາແລ້ວ. ນ້ອງນິວກໍຢູ່ແຕ່ນຳພໍ່ແຫຼະ ນ້ອງໝາຍເພິ່ນກໍໄປເຮັດວຽກເຮັດງານລາວກໍໄດ້. ໂອ້ເນາະ. ຖ້າບໍ່ໄປກໍ ຖ້າບໍ່ໄປກໍບໍ່ມີກິນລາວກໍໄດ້ ພີ່ນ້ອງເອີຍ. ນີ້ເດ້ ນີ້ ໃສ່ມາເບິ່ງດູ ລອງວາງລຽງໆ ເຂົ້າໄປໃຫ້ເບິ່ງນະ. ໂອ້ ຈັ່ງໃດນະ ບໍ່ແມ່ນຊຸກຈຳເສົາ ບໍ່ໄດ້ຈຳບໍ່ ຊ່າງພຸດ? ບໍ່ໄດ້ຈຳໄດ໋ ຊ່າງພຸດເອີຍ. ເອົາແບບມັນນັ້ນ ລາວລອງວາງເບິ່ງ. ອ້າວ ໄປສຸກໆເລີຍເນາະ. ໂອ້ຍ ຢາກເບິ່ງແບບມັນເນາະ. ຂ້ອຍຢາກເບິ່ງແບບມັນຊື່ໆ ເຈົ້າເຮັດໃຫຍ່ປານໃດຫັ້ນນະ. ຊ່ອງກ້ອນ ລຽງຊ່ອງກ້ອນ. ອໍ ກະວ່າຊິໃຫ້ໄດ້ລຽງສອງກ້ອນບໍ່? ນີ້ແບບນີ້ແຫຼະນີ້. ແບບນັ້ນບໍ່? ອໍ ແບບນີ້ແຫຼະ. ໂອ້ ໃຫຍ່ຢູ່ເດ້ຊັ້ນເນາະ. ວ່າໄດ້ຢູ່ເດ້ ໜ້າ 40 ນີ້ ໜ້າ 40 ປາຍບໍ່ຈັກເລີຍພຸ້ນ. ຮອດບໍ່? ປະມານພຸ້ນແລ້ວເນາະ. ເອົາແບບແທກ ເພື່ອເຮົາສາບເນາະ. ນີ້ກໍບໍ່ແມ່ນມັນ 15 ບໍ່? ເອີຍ ວ່າເພື່ອເຮົາສາບເຮົາໂບກເນາະ ໜ້າ 40 ປາຍບໍ່ໄດ້ພີ່ນ້ອງເອີຍ. ບໍ່ໄດ້ໂຊກ ບໍ່ໄດ້ສາບເລີຍນະ. ຮະ? ແຕ່ງມາເລີຍເດ້. ໂຊກ້ອນດິນຈີ່ເລີຍນະ. ໂຊເລີຍນະ ໂຊກ້ອນດິນຈີ່ເລີຍ. ເດ້ ແບບນີ້ເລີຍນີ້ ກໍ່ໃຫ້ງາມໃຫ້ລະອຽດເລີຍ. ໂດຍ. ຄິດວ່າຊິໂບກຊິຫຍັງອີກດອກ ດິນຈີ່ກໍບໍ່ໄດ້ໂບກອີກ. ບໍ່ໄດ້ໂບກ. ເອົາແລ້ວພີ່ນ້ອງເອີຍ ກໍ່ໂຊເດ້ ກໍ່ໂຊ ແຕ່ງລາຍແຕ່ງສີເລີຍ ເອົາສີດິນຈີ່ເລີຍ. ແມ່ນ. ແມ່ນ. ໂອ້ ໂອ້ຍ ຈັ່ງໃດກໍລໍເບິ່ງຊະເນາະພີ່ນ້ອງເອີຍ ລໍເບິ່ງ ລໍເບິ່ງ ມັນຊິເປັນລາຍໃດເນາະ ນ້ອງຫຼ້າກໍໄດ້. ໃຫ້ມັນຂຶ້ນສູງໆກ່ອນຈັ່ງເບິ່ງ. ອັນນັ້ນແຫຼະຍັງວ່າ ເອົາໂນ່ນນະ ມັນບໍ່ຄື. ເອົາເບິ່ງແບບມັນເນາະນີ້. ຂ້ອຍຢາກລອງວາງແບບຊື່ໆ. ນີ້ ລອງວາງແບບເດັກນ້ອຍເຮັດດິນກ່ອນ ຍັງທັນໄດ້ລົງມືເດ້. ຢາກລອງເດ້ ຢາກລອງເນາະ ສະນັ້ນເພິ່ນຢາກລອງວ່າພີ່ນ້ອງເອີຍ. ຫັ້ນເດ້ ຫັ້ນເດ້ ສູດນີ້ຊົງເພິ່ນພີ່ນ້ອງເອີຍ ຍັງຊິໄດ້ຕັດຫຍັງອີກດອກເນາະ ຈັ່ງບົດ ມັນບໍ່ລົມ. ບລັອກມັນຍາວພີ່ນ້ອງເອີຍ. ຍາວເດ້. ເອົາ ນີ້ ລອງວາງແບບນີ້ໄໝ? ເອົາພຸດຊ່ອງກ່ອນແລ້ວກໍໄດ້ແລ້ວ. ຕໍ່ຊ່ອງເດ້. ແມ່ນ ແລ້ວກໍອອກຫັ້ນແຫຼະ. ນີ້ ແມ່ນ ເດ້ເນາະ. ນັ້ນເດ້ວ່າມັນຊິງາມຫັ້ນເດ້ນ້ອງຫຼ້າ. ຂຶ້ນນີ້ອີກ. ໂອ້ຍ ໃຫຍ່ພໍສົມຄວນຢູ່ພີ່ນ້ອງເອີຍ. ເອົາ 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 ຄັກແລ້ວ ຄັກແລ້ວ. ຈັ່ງໃດກໍໃຫ້ FC ລໍຕິດຕາມເບິ່ງນຳກັນນັ້ນແຫຼະ. ໂອ້ຍ ເຫັນ FC ໃຫ້ກຳລັງໃຈຜູ້ຊ່ວຍຊ່າງພຸດຫຼາຍພີ່ນ້ອງເອີຍເນາະ. ປາດໂທ້ ຈັ່ງໃດຂໍຂອບອົກຂອບໃຈຫຼາຍໆ ແມ່ໆ FC ເບິດສູ່ຜູ້ສູ່ຄົນ. ນີ້ ນີ້ແຫຼະ ນ້ອງຫຼ້າ ນີ້ ນີ້ແຫຼະ ງ່າຍໆ ກະ ຄັກແລ້ວ ຄັກແລ້ວ. ຕົວນີ້ວາງແບບໄວ້ກ່ອນເນາະ. ແມ່ນ. ສົມມຸດໄດ້ພີ່ນ້ອງ ສົມມຸດໄວ້ກ່ອນນີ້ເນາະ. ຍັງທັນໄດ້ລົງມື ຍັງບໍ່ທັນໄດ້ລົງມື. ລົງມືກໍຊິງາມຢູ່ດອກ ມັນກໍໄດ້ ລົງມື. ຊິລົງມື ຕົວແລງບໍ່? ແມ່ນ. ວ່າຊິເທຄານເສົາ ທີແລກວ່າຊິອັນຕິດຄັນໄດ ຕິດຄັນໄດແລ້ວກໍ ບັດນີ້ບັດວາງໄວ້ກ່ອນ ຕອນນັ້ນເບຣກໄວ້ກ່ອນ ແລ້ວກໍຈັ່ງມາຕິດເສົາກ່ອນ ຈັ່ງເຮັດຄັນໄດຂຶ້ນ. ແມ່ນແລ້ວເນາະ ມັນຕ້ອງອັນໄດ້ເຮັດເສົາກ່ອນໄດ໋. ຕ້ອງໄດ້ປາດໄປ ຄັນວ່າຊິຕິດຄັນໄດມັນອັນນີ້ໄດ໋ເນາະ ມັນກວມນີ້. ແມ່ນແລ້ວ ມັນກໍຊິບໍ່ງາມກະໂລເຮົາ. ຈາກຕົວນີ້ໄປ ຈາກຕົວນີ້ໄປເປັນຄັນໄດບັດ ມັນກວມເດ້ພີ່ນ້ອງເອີຍ. ຈາກຫັ້ນມາເປັນຄັນໄດຂຶ້ນເລີຍບັດ. ແມ່ນ. ເຮັດແນວໃດ ແນວໃດຊະເນາະ. ໂອ້ ແຜນຕົວນັ້ນມັນຕ້ອງຫຼາຍ ການວາງແຜນຂອງເພິ່ນພີ່ນ້ອງ ໄວ້ທຳມະດາເດ້ຊ່າງພຸດ. ເຮັດຫຍັງກໍຕ້ອງມີການວາງແຜນເນາະຊ່າງພຸດເນາະ. ແມ່ນມາແລ້ວ. ໂອ້ ວາງແຜນໄວ້ ບໍ່ວາງແຜນໄວ້ລ່ວງໜ້ານີ້ ເຮັດໄປໂລເລມົ້ວເດ້ເນາະຊ່າງພຸດ. ເຂົາວ່າມົ້ວ ອອກແຜນອອກແບບບໍ່ງາມໄດ໋ບາດນີ້ເນາະ. ຄິດຜູ້ດຽວເດ້ຊ່າງເນາະ. ແນວຜູ້ດຽວເນາະ. ແນວຜູ້ດຽວເຮັດເນາະ. ໂອ້ ບັດມັນ ຄັນຜູ້ຊ່ວຍອັນຄິດແຜນນະ ບໍ່ຢາກໃຫ້ຄິດນຳໄດ້ເນາະ. ບໍ່ໄດ້ຄິດນຳ ມີແຕ່ຄົນນີ້ໃຫ້ ໃຫ້ໄດ້ ນັ້ນແຫຼະ. ຄິດໄປນີ້ບໍ່ເປັນດອກລະ. ບໍ່ເປັນເດ້ເນາະ ບໍ່ແມ່ນຊ່າງເນາະຊ່າງພຸດ. ຄັນບໍ່ເປັນແລ້ວບໍ່ຕ້ອງທ້ວງເພິ່ນ. ບໍ່ວ່າດອກ ຈະເຮັດ ເອົາຕີຕາເບິ່ງຄັກເດ້ ເອົາຕີຕາເບິ່ງຄັກ. ແລ້ວ ແລ້ວແບບບາດນີ້ ແລ້ວລະໃດ ອ້ອມນ້ຳ ເອົາອ້ອມຕາໜ່າງ. ນ້ອງໃຊ້ ນ້ອງຈ້ອຍເພິ່ນລ້ຽງແບ້ຢູ່ໃສບໍ່? ໄດ້ຍິນຢູ່ເພິ່ນເອີ້ນ ເດ້ແບ້ ມັນໂອ້ ໂອ້ ແບ້ເພິ່ນຂາວໆຢູ່ພຸ້ນ. ແບ້ຂາວຫຼາຍໄດ໋ເພິ່ນ. ແບ້ຂາວນ້ອງດາກໍໂຕໜຶ່ງຢູ່ຫັ້ນ. ແບ້ນ້ອງດາກໍຍັງໂຕດຽວຊື່ດອກ. ວ່າຊິເອົາຄົນຫຼັງຍິງແບ້ໄດ້ ລາວຫາເບິ່ງ ຫຍອກໄດ້ຫຍັງ. ຂ້ອຍບໍ່ໃຫ້ເຂົ້າສວນມັນບາດນີ້. ວ່າແບ້ເພິ່ນເຂົ້າສວນມັນກໍບໍ່ໃຫ້ເຂົ້າບາດນີ້. ໂອ້ ບໍ່ໄຫວ ບໍ່ໄຫວ. ເອົາບໍ່ໄດ້ ຂ້ອຍແບ້ ນ້ອງເຈົ້າລ້ຽງແບ້ຢູ່ນີ້ບໍ່ວະ. ລາວກໍຕື່ນເຊົ້າມາ ລາວໄຂໄລ່ເຂົ້າສວນ. ນ້ອງວີ ນ້ອງວີວ່າຊົງ ໂອ້ ບໍ່ໄດ້ເດ້ຈ້ອຍເອີຍ ແບບນີ້ບໍ່ໄດ້ເດ້ລາວວ່າ. ມັນກິນມັນເຂົ້າມາໄດ້ຊັ້ນເນາະ. ທັນກິນມັນ ບໍ່ ມັນກິນກໍບໍ່ກິນປານໃດເດ້ ມັນຢຽບຈັ່ງພຸ້ນ. ອັນນັ້ນແຫຼະ ມັນຢຽບ ມັນຫຍັງແລ້ວ ຄົບມັນແລ້ວແບ້. ງາມັນ ໂອ້ ຫັກເປັນແຖວລົງພີ່ນ້ອງ ຊ່ຳຄົນພັນຕັດ. ມັນ ໂອ້ຍ ຈະປ່ອຍໄວ້ໂດນນີ້ໝົດເລີຍເດ້ນີ້. ໝົດອີ່ຫຼີແລ້ວ. ໝົດໄດ້ ເຫັນແລ້ວ. ກົກມັນ ມັນຜ່ອຍຢູ່ແລ້ວເນາະ. ແກະລົງໂລດແຫຼະ. ມັນຢື້ໃສ່ເລີຍໄດ໋ເຈົ້າ. ຂະໜາດຫົວເຮົາຄືກັນ ເຮົາເຮັດທີ່ລາຍນີ້ກໍບໍ່ໄດ້ອີກ. ຂຶ້ນໄດ້. ນັ້ນແຫຼະພີ່ນ້ອງເອີຍ. ຊິຫາໜຶ່ງກໍຂາຍຢູ່. ຍາມນີ້ກໍອາດຊິໄດ້ປູກແຕ່ປີນີ້ລະແຫຼະ ມັນກໍໄດ້ເນາະ ເພາະວ່າເຮົາກໍລ້ຽງແບ້ ຖ້າວ່າໄດ້ແບ້ໄດ້ຫຍັງກໍປີໜ້າກໍຄືຊິບໍ່ໄດ້ປູກ. ບໍ່ ປູກກໍໄດ້ຄືກັນ ໃຫ້ມັນກິນ. ໄດ້ຄືກັນ. ຄັນປູກ ປູກ ປູກໄວ້ໂລດ ຂ້ອຍຢ້ານມັນຍືນທ້ອງນະ ຈັ່ງປູກ. ຂ້ອຍຢ້ານມັນຫຍື່ງທ້ອງ. ກໍບໍ່ໄດ້ຫຼາຍ ບໍ່ຫຍື່ງໃດ ບໍ່ຫຍື່ງ. ຮະ? ຫຍື່ງເນາະ. ແບບ ມັນກໍບໍ່ໄດ້ກິນຫຼາຍ. ຫາກິນຍາກ ແບບມັນຂຶ້ນຂອງເຈົ້າແຫຼະ ມັນໂຄບມັນຫຍັງ ມັນຫັກມັນຫຍັງໄປຫັ້ນແຫຼະ. ມາເກັບມື້ໃດມັນອັນນັ້ນກໍມາເກັບໄປທີເລັກທີນ້ອຍຫັ້ນແຫຼະ. ກໍຊິວ່າຂ້ອຍໄດ້ຍິນເຂົາເວົ້າວ່າກິນໃບມັນຫຍື່ງທ້ອງໄດ໋ເຂົາ. ໂອ້ຍ ຊັ້ນກັນແມ່ນ້ອງຈ້ອຍກໍຫຍື່ງແລ້ວ ເຂົ້າຈັກເທື່ອ. ຊັ້ນມັນກໍ ມັນຫຍື່ງແລ້ວບໍ່ບາດນີ້ ເນາະ. ໂອ້ຍ ເຂົ້າເທົ່າໃດມື້ເນາະ ເປັນທິດພຸ້ນ. ມື້ນີ້ບໍ່ໃຫ້ເຂົ້າ ຫຼາຍມື້ກິນເປັນທີໜຶ່ງທ້ອງ. ແມ່ລາວກໍຄູນໄດ້ນະ ບໍ່ໄປທາງໃດໄດ້. ໂຮຍເກືອຄູ່ມື້ໄດ໋. ເອົາເກືອເນາະ. ຖ້າເອົາເກືອໃນຄອກນະ. ຝົນຕົກມັນລິວເຂົ້າຄອກແລ້ວແຫຼະ. ຕອນເພິ່ນເອີ້ນ ຕອນເພິ່ນເອີ້ນໃສ່ ແລ້ວກໍອອກມາຢູ່ແຖວນີ້. ຕອນເພິ່ນເອີ້ນໃສ່ຄືວ່າ ໂອ້ຍ ເອົາເຖິງຍິງແບມປົບໄປ ເຕັມທີ່ ໃຫ້ມັນມາຫາ ແຕ່ເກືອຂ້ອຍຫັ້ນແຫຼະ. ລືມບໍ່ໄດ້. ໂອ້ ເຮັດເລີຍ ເຈົ້າມ້ຽນໄດ໋ຜູ້ຊ່ວຍເອີຍເນາະ. ແທນຂ້ອຍກໍບໍ່ຄົ້ນຂ້າວແລ້ວ ເວລາເຂົາໄປຮ້ານນີ້ ມັນຂຶ້ນໄດ້ອັນນັ້ນ ຮ້ານນັ້ນເນາະ. ແມ່ ມັນຊິຍັງຮ້ານເຈົ້າສ່ຳນັ້ນນະ. ໂອ້ຍ ຂ້ອຍວ່າແມ່ນ້ອງຈ້ອຍເຮັດຂ້ອຍລະບາດ. ດີໄດ້ມ້ຽນກໍຢ່າດອກ ຄືແມ່ນໄດ້ໄປລ້ຽງແບ້ ລ້ຽງແບ້ເພິ່ນ ບໍ່ໄດ້ເອີ້ນໃສ່ກັນແນ່ ບໍ່ໄດ້ເອີ້ນ. ເອົ້າ ຮ້ອນເດ້ເນາະ ເຈົ້າກໍວ່າ ຈັກແນ່ເນາະ ນ້ອງຈ້ອຍລາວເວລາລາວປ່ອຍ ບາງທີລາວອອກໄປນອກພຸ້ນ ປ່ອຍນອກເອີ້ນຫາລາວແລ້ວບັດ. ໂອ້ຍ ເຈົ້າເອີຍ ເຈົ້າເອີຍແລ້ວເນາະ. ບັດລາວມາ ບັດເອີ້ນອີກແລ້ວ ມີຄົນມາ ຊ່າງພູດ ຊ່າງພູດມື້ນີ້ກະ ຄືວ່າເປັນຫຍັງ. ຂ້ອຍຄິດວ່າ ປຶ ຊິເອົາຂຶ້ນຍິງແລ່ນລາວຫາບໍ່ ລາວບັດເອີ້ນໃສ່ກ່ອນບາດ. ພີ່ນ້ອງເອີຍເນາະ ຢອກລາວແລ້ວ ໄມ້ຕອກຂຶ້ນເນາະ. ຄຳວ່າຊິເອົາຂຶ້ນໄມ້ໃຫ້ມັນແລ້ວ ກໍຄືມາວ່າແຫຼະພີ່ນ້ອງ ໄມ້ກໍມັນບໍ່ພໍ ມັນພໍດີພໍກະເທີນເນາະ. ໂອ້ ໄມ້ດິງພີ່ນ້ອງ ຂອງຫຼານເດ້ ວ່າກະເທີນຍັງບໍ່ພໍແລ້ວແຫຼະພີ່ນ້ອງ ໄມ້ ສີ່ໂຕຫ້າໂຕເນາະ. ໄມ້ຂາວ ມັນເປັນໄມ້ຂາວບໍ່ໄດ້ນີ້ເນາະ ໄມ້ 48 ເບິ່ງ ໄມ້ 48 ພີ່ນ້ອງເອີຍ. ຄັນວ່າເພິ່ນຍັງຢູ່ຊິ ກັນຊິໄດ້ໄປຫາເພິ່ນຄືເກົ່າ ໄປຫາເອົາໄມ້ນຳເພິ່ນກ່ອນ. ຫາຢືມໄວ້ກ່ອນເນາະ ໄວ້ກ່ອນແຫຼະ ຫາໄດ້ເງິນໄດ້ຄຳມານັ້ນຍັງມາຈ່າຍເພິ່ນເນາະ ຈ່າຍເພິ່ນກັນ. ໂອ້ ພໍຢືມກໍຢືມໄດ້ຈັ່ງພຸ້ນເອີຍ ໄມ້ມັນແນວນີ້ຫາ ໃຜຊິບໍ່ຢາກຢືມເນາະ. ໄມ້ມັນຄັກກໍ ຄັກງາມ ເພິ່ນກໍຢາກສົ່ງໃຫ້ນະບ່າວ ເພິ່ນບັກແລ້ວກໍເພິ່ນເຮັດຖ່ານເດ້. ເຮັດງາມແລ້ວ ຂາຍນະ ເລື່ອຍໄວ້ໃຫ້ເລີຍ ມັນໄມ້ເປື່ອຍໄດ້ແລ້ວລະ. ໂອ້ຍ ຄັກແລ້ວຍັງວ່າ ເພິ່ນວ່າ ໂອ້ຍ ເອົາ ບໍ່ເອົາບໍ່ ໂຍກຢ່າແຮງຊິໄດ້ແລ້ວວ່າ ວ່າບໍ່ເອົາເນາະ ໃຫ້ໄດ້ແລ້ວ ໃຊ່ ໄດ້ແລ້ວວ່າ. ນີ້ມັນດົນນະ ຈັກຍາມໃດລະ ຈັ່ງໃດກໍໄດ້ ຖ້າຫາໄດ້ໄປແລ້ວເນາະ. ຍາມໃດກໍໄດ້ຢູ່ດອກ ຄົງແມ່ນລູກຫຼານຕົວເອງເນາະ. ບໍ່ມີຫຍັງແລ້ວ ເຂົາວ່າຊິໃຫ້ ມັນກໍເວົ້າແລ້ວ ຫາວ່າໄດ້ບໍ່ແລ້ວ ວ່າຊິໃຫ້ຢູ່ ບໍ່ເປັນຫຍັງ ເພິ່ນວ່າ. ໂອ້ຍ ແລ້ວກໍເທິງຮ້ອນເທິງຄາດັງບາດ. ຮ້ອນແທ້ເນາະ ຂ້າຍຸງ ຈູດອັນນັ້ນອະໄລກໍໃຫ້ມັນຍຸງມັນໜີບາດ. ແມ່ນບໍ່ລະ ເຮັດແນ່ ຂາດໝົດແຫຼະ ມັນບໍ່ລົດກໍເນາະ ສຳລັງເຕົາພີ່ນ້ອງເອີຍ ຂາດກໍຂາດ ບໍ່ລົດຜູ້ຊ່ວຍຊ່າງພຸດນີ້ ບໍ່ທຳມະດາດີ. ເຂົາເຫັນເຂົາຖິ້ມມັນງາມກວ່ານີ້. ລູກສາວເດ້ ຂ້ອຍວ່າຊິເກັບເອົາ ອັນລົດລູກສາວນີ້ ອັນນີ້ໄດ໋ ແມ່ນ ໃຊ້ລົດເຈົ້າ ລົດຂ້ອຍລະໃຫ້ເພິ່ນ ຄັນອັນນັ້ນໄປເລີຍເນາະ ເວັບ 100 ຄັນອັນສີຟ້າແລ້ວລະວະ. ໂອ້ ໂອ້ ນັ້ນເພິ່ນແຫຼະ ເພິ່ນຂີ່ຢູ່ດອງຫັ້ນນະ. ຕອນອອກອັນລົດໃໝ່ກໍໄວລຸ້ນມາຂຶ້ນໃໝ່ພຸ້ນແຫຼະ ລົດຊ່າງພຸດລະວະຕອນນັ້ນເນາະ. ໂອ້ຍ ລົດຊ່າງພຸດຊິໄດ້ອອກ 5,000 ໜຶ່ງນະ ແມ່ນບໍ່? ມາຫາຂ້ອຍ ພາຂ້ອຍຂອນລາວຮູ້ຈັກຄວາມຄືຫຍັງ ທີ່ວ່າອອກອັນຕອນເຮັດງານຢູ່ດົງແງວໃດ໋. ອໍ ຮະ ດົງພຸງ ດົງພຸງເນາະ ດົງພຸງ ແລ້ວກໍມາເອົາຂ້ອຍ ມາຢູ່ນຳຂ້ອຍ ແລ້ວກໍເພິ່ນກໍອອກງານນຳເຈົ້າເລີຍເດ້. ແລ້ວກໍມາຫາຢູ່ບ້ານໄດ້ ພໍລົດນັ້ນກໍໄດ້ ແນວມັນແຫຼະເນາະ. ແມ່ນ ກໍຈະຂີ່ເນາະ. ໂດຍ ລ້ານເທົ່າໃດ ຊ່າງພຸດ ລ້ານສອງເນາະ ລ້ານສາມ ລ້ານສາມ ຜ່ອນໄດ້. ແມ່ນ ແລ້ວ ແລ້ວບາດ ແລ້ວຈົບບາດນີ້ເນາະ ແລ້ວລົດກໍພໍດີ ລົດກໍຮ້າງ ເຂົາວ່າ ໂອ້ຍ ກໍທຳມະດາ ຜ່ອນແລ້ວກໍພໍດີລົດຮ້າງເນາະ. ຢ່າມັນໄດ້ຂີ່ເມຍກໍໄດ້ເນາະ. ລົດລູກສາວ ລົດຈີນໄດ້ລະເອີຍ ນີ້ກໍລະ. ໄດ້ຫຍັງກິນທ່ຽງມື້ນີ້? ຍັງທັນໄດ້ຖາມເດ້ນີ້. ມື້ນີ້ບໍ່? ນັ້ນໆ ກິນໄຂ່ ກິນແລ້ວບໍ່? ກິນແລ້ວ. ຊື້ໄຂ່ເພິ່ນມາຂາຍໄດ້ 10 ຂ້ອຍຍັງທັນໄດ້ກິນເດ້. ເດີ ໄປກິນເຂົ້ານຳກັນເດີ. ກິນຫຍັງ? ລາບໄກ່ໄດ໋ຫັ້ນນະ. ໂອ້ ກຳລັງເຮັດລາບໄກ່ໄດ໋. ໂອ້ຍ ເດີ ຜູ້ຊ່ວຍຊ່າງພຸດ ກິນແລ້ວ. ໂອ້ ເຂົາບໍ່ສົ່ງກຳລັງເຮັດຢູ່. ຮະ? ຫຼາຍຢູ່ບໍ່? ກໍຢ່າດອກ ບໍ່ກິນດອກ ອີ່ມແລ້ວ ໃຫ້ເພິ່ນກິນຊະ ເພິ່ນເຮັດວຽກເມື່ອຍ. ເພິ່ນຫຼາຍຄົນເນາະ ຫຼາຍຄົນ ຫຼາຍເລີຍ. ແຕ່ຜູ້ວ່າໄກ່ນະ ໄກ່ໂຕໜຶ່ງບໍ່ ໄກ່ອັນນ້ອງຫຼ້ານີ້ແຫຼະ ຢູ່ຈັກໃຜຍິງມັນ ແຂ້ງຫັກ. ເອົາແລ້ວ ໂອ້ ໄປລະບາດ ໝົກກະທຸນກໍຍິງວ່າ ເບິ່ງໃຫ້ນ້ອງຈອຍເບິ່ງແບ້ໄດ້ ໄປເຂົ້າສວນເພິ່ນຍິງແຂ້ງຫັກ ໂອ້ຍ ຍິງເອົາອີກແລ້ວເນາະ ແບ້ໂຕບາງຢ່າງ ແລ້ວ ໄກ່ຂ້ອຍກໍມັນເຂົ້າແຖວປ່າເທົ່ານີ້ນະ ໂອ້ຍ ອອກມາວ່າເຢັກໆ ເອົ້າ ວ່າຂາຫັກແລ້ວ ມັນອອກເດ້ເຂົ້າເພິ່ນ ຍັງລອຍໄປກິນເຂົ້າເພິ່ນບໍ່ຢາກ ມັນລອຍອອກໄປໃສ່ເຂົ້າເພິ່ນ ຈັ່ງວ່າເນາະ ຫຼືວ່າເດັກນ້ອຍບໍ່ ເດັກບໍ່ ໄດ້ແລ້ວວ່າເນາະ ເຮົາກໍອັນເຮັດວຽກຢູ່ງົບໆຢູ່ ຈັກຊິເບິ່ງຈັ່ງໃດ ເບິ່ງໄກ່ກັນເນາະ ໄກ່ມັນໄປ ໝາແລ້ວ ສຳຄັນໝາກໍບໍ່ແມ່ນດອກຄົນນະ ຢ້ານໝາຍັງໄລ່ກັດເນາະ ໝາແມ່ນດອກ ໄປໆ ຊະ ໂອເຄຊະ ຊິຂໍຈົບຄລິບແລ້ວບາດນີ້ ເມືອຫາກິນເຂົ້າກິນນ້ຳຂ້ອຍກໍໄດ້ ຢາກເຂົ້າແລ້ວ ແມ່ນແລ້ວເນາະ ໂອ້ ມັນຊິເຂົ້າບ່າຍ 1 ໂມງແລ້ວ ເອົາ ຈັ່ງໃດກໍຢູ່ດີມີແຮງທຸກຄົນ ພີ່ນ້ອງເອີຍ ສະບາຍດີພີ່ນ້ອງເນາະ ບາຍບາຍ.